ອ້າວ ຄລິບວິດີໂອນີ້ເອົາບັນຍາກາດການໃສ່ບາດພີ່ນ້ອງ ໃນວັນອອກພັນສາ. ວັນອອກພັນສາປີນີ້ກໍຕົງກັບວັນທີ 7 ເນາະ ເດືອນຕຸລາ ປີ 2025. ອັນນີ້ແມ່ນບັນຍາກາດຢູ່ທາງວັດບ້ານທ່າງ່ອນເດີພີ່ນ້ອງເອີຍ. ວັດບ້ານທ່າງ່ອນເຮົາກໍມີຢູ່ສອງວັດນຳກັນເນາະ. ອັນນີ້ເປັນວັດກາງສີບຸນເຮືອງ. ນອກຈາກນີ້ແລ້ວກໍຍັງມີວັດປ່າສາມັກຄີທຳຢູ່ອີກໜ່ວຍ ໄປອີກໜ່ວຍໜຶ່ງເນາະ. ສຳລັບຈຸດນີ້ກໍຄືເປັນວັດສີບຸນເຮືອງ. ເອົາບັນຍາກາດການໃສ່ບາດຢາດນ້ຳມາໃຫ້ທຸກທ່ານໄດ້ຮັບຊົມຊະກ່ອນພີ່ນ້ອງເອີຍ. ສຳລັບຄລິບວິດີໂອນີ້ ສະຫຼັບສັບປ່ຽນກັນໄປໃນສົບປີ 2025 ນີ້ເນາະ ກໍຈະຢູ່ຊ່ວງຕອນເຊົ້າ ປະຊາຊົນພໍ່ອອກແມ່ອອກກຳລັງທະຍອຍມາໃນເວລານີ້ກໍໄດ້ ມີກາງເຕັນ. ແຕ່ຈັກໜ້ອຍເຮົາຈະພາຮັບຊົມການໃສ່ບາດຂອງເພິ່ນແຕ່ລະວັດ ແຕ່ລະວັດ ໃຫ້ຕິດຕາມຮັບຊົມນຳກັນພີ່ນ້ອງ. ຮູ້ສຶກວ່າປີນີ້ເພິ່ນຈະມີໂຮງທານນຳເດ້ພີ່ນ້ອງເອີຍ. ເອົາບັນຍາກາດງານບຸນອອກພັນສາປີລະເທື່ອພີ່ນ້ອງ ອັບເດດໃຫ້ຊົມໃນປັດຈຸບັນປີ 2025. ຂໍເຊີນຮ່ວມບຸນມະຫາກະຖິນສາມັກຄີ ທີ່ວັດສີບຸນເຮືອງ ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ໃນວັນສຸກ ວັນທີ 17 ເດືອນ 10 ປີ 2025. ສຳລັບບຸນມະຫາກະຖິນເນາະ ເລີ່ມແຕ່ວັນທີ 17 ເດືອນ 10 ເດີພີ່ນ້ອງເອີຍ ຢູ່ທາງວັດບ້ານທ່າງ່ອນເຮົາ. ດຽວເຮົາໄປຕໍ່ເບິ່ງໂຮງທານທາງດ້ານນີ້ ເພິ່ນມີອັນໃດແດ່ສຳລັບໂຮງທານປີນີ້? ມີປ້າຍບອກບໍ່? ໂອ້ ບໍ່ມີປ້າຍບອກຊ້ຳຕິນີ້. ມາຈາກໃສນະ ໂຮງທານວ່າມາຈາກໃສແດ່ແບບນັ້ນນະ? ຈະມີອັນໃດແດ່? ມີເຂົ້າປຸ້ນ ຮູ້ສຶກວ່າ ຄືບໍ່ເຫັນປ້າຍເນາະ. ເຈົ້າສັດທາຂອງໂຮງທານນີ້ນະ ແຕ່ວ່າມັນຢາກເຫັນປ້າຍຊັ້ນນະ ບໍ່ມີປ້າຍ. ອັນນີ້ແມ່ນທາງເຈົ້າພາບເຈົ້າສັດທາເພິ່ນ ນ້ອຍສີວັນນາ ນ້ອຍສີວັນນາວ່າຊັ້ນເດ້. ຈະເຮັດເຂົ້າປຸ້ນແດ່ ມີໝາກສີດາ ມີນ້ຳ ມີໝາກກ້ຽງ. ນອກຈາກນີ້ແລ້ວກໍຍັງມີຊາລາເປົາເດ້. ຊາລາເປົາ ໂອ້ ຊາລາເປົານີ້ຄືຊິໄດ້ຂາຍດີຢູ່ດອກ. ມັນກິນງ່າຍເດ້ ເດ້. ຍັງບໍ່ທັນໄດ້ອຸ່ນ. ທາງນີ້ກໍມີໝໍ້ກະທະຕຽມໄປນຳ. ອັນນີ້ເຮັດອັນໃດນີ້? ສົງໄສເຮັດກັບອັນລູກຊີ້ນແມ່ນບໍ່? ຈືນລູກຊີ້ນເນາະ. ອັນນີ້ຈືນລູກຊີ້ນ ເພິ່ນກຳລັງຕຽມ ແຕ່ວ່າໝໍ້ມັນບໍ່ທັນໄດ້ເດືອດ. ໂອ້ ລົມມັນແຮງໂພດ. ທາງດ້ານນີ້ກະເບິ່ງກ່ອນແມ່ນຫຍັງເນາະໂຕນີ້. ເຄື່ອງປຸງ ປຸງເຂົ້າປຽກ ປຽກເຂົ້າ. ສຳລັບຈຸດນີ້ຄືປຽກເຂົ້າ. ໂອ້ ກຳລັງເຫັນສັດທາໂຮງທານແມ່ນບໍ່? ມີອັນໃດ? ມີອັນເຂົ້າປຽກນີ້. ຜູ້ທີ່ວ່າເພິ່ນໃຈບຸນມາເຮັດກ່ຽວກັບເຂົ້າປຽກ. ພາຍໃນບ້ານເຮົາກະຢູ່ປະມານນີ້ແຫຼະ ກຳລັງທະຍອຍມາ. ລົງໄປເວີຍ ລົງໄປໃສ? ລົງກະໂດດຫັ້ນນະ. ອັນນີ້ກໍທາງຮ້ານຂາຍເຄື່ອງຢູ່ຕະຫຼາດທ່າງ່ອນເຮົານີ້ແຫຼະພີ່ນ້ອງ. ເພິ່ນມາເປັນເຮັດເຂົ້າປຽກໃສ ເບິ່ງໝໍ້ເຂົ້າປຽກເພິ່ນກ່ອນນີ້ເດ້. ປຽກເຂົ້າເດ້ເນາະແບບນີ້ ປຽກເຂົ້າ ປຽກເຂົ້າ ບໍ່ແມ່ນເຂົ້າປຽກເດ້ ປຽກເຂົ້າ. ເພິ່ນຕົ້ມ ເພິ່ນປຸງເຄື່ອງມາໃຫ້ຮຽບຮ້ອຍເດ້. ຕັກໃສ່ຖ້ວຍແນວນີ້ເລີຍ. ແລ້ວກໍມີເຄື່ອງປຸງໃຫ້ພ້ອມ. ໂອ້ ໄດ້ຂາຍດີ ອີ່ມບຸນໄປນຳກັນພີ່ນ້ອງເອີຍ ສຳລັບອອກພັນສາປີນີ້ນີ້ເນາະ. ຢູ່ໃນຊ່ວງລະຫວ່າງເວລາລໍໃສ່ບາດ ບາງຄົນກໍອຸ່ນທ້ອງໄປນຳ. ສາທຸ ສາທຸ ຂໍ ສ່ວນຢູ່ທາງວັດກາງນີ້ ເພິ່ນຕ້ອງລໍເຮັດພິທີກ່ອນເດ້ພີ່ນ້ອງ ບໍ່ໄດ້ຄືຢູ່ວັດປ່າເດ້. ວັດອັນຫຼັງນີ້ເພິ່ນຈະ ລໍຄູບາເພິ່ນທຳພິທີສວດສາກ່ອນ ແລ້ວກໍຈັ່ງມາໃສ່ບາດ ຕາມທີ່ວ່າເຄີຍເຮັດມາແຕ່ຕະກີ້ແຕ່ກ່ອນຫັ້ນແຫຼະເນາະ. ໂອ້ ຕູ້ຍັງກໍມາ. ໂອ້ ນອກຈາກນີ້ເພິ່ນຍັງມີການວາງຂາຍ ມີຂະໜົມ ມີລູກຊີ້ນ ອີ່ຫຍັງນີ້ ຊູຊິເນາະ ມີຊູຊິເຮັດເປັນກັບໄວ້ ມີຂະໜົມ ມີ ຮະ ດຽວເຮົາມາເອົາບັນຍາກາດຢູ່ທາງ ຢູ່ວັດບ້ານເນາະ ວັດສີບຸນເຮືອງກ່ອນ. ຫຼັງຈາກເພິ່ນທຳພິທີແລ້ວ ເພິ່ນກໍຈະອອກມາໃສ່ ລັກສະນະຂອງເພິ່ນກໍຈະຕໍ່ແຖວກັນຍາວຢຽດເລີຍພີ່ນ້ອງ ກຽມໃສ່ບາດໃນຈຸດໆນີ້ນີ້ແຫຼະເນາະ. ໜຶ່ງ ສອງ ສາມ ໂອເຄ ກ້ອງໃຫຍ່ນີ້ແຫຼະ ສາມ ຍັງຢູ່ທີ່ວັດກາງເນາະ ວັດສີບຸນເຮືອງ ກຳລັງໃສ່ບາດໃນເວລານີ້ເນາະ. ໜຶ່ງ ສອງ ສາມ ໂອເຄ. ເອົາບັນຍາກາດແບບຕອນຊ່ວງໃສ່ບາດແຕ່ລະຊ່ວງ ແຕ່ລະຊ່ວງໄປເນາະ ແຕ່ລະຄົນແຕ່ລະຊ່ວງໄປ. ຈົນຮອດເວລາ 9 ໂມງ ຈະມີການແຫ່ກອງມະຫາກະຖິນ ແຫ່ຕົ້ນໄຕ ຕົ້ນບໍລິວານ ຟັງເທດ ຮັບພອນຈາກ ເບິ່ງຜູ້ສາວໃສ່ບາດພີ່ນ້ອງ. ຄັກເດ້. ລືມເຫັນຫົວໜ້າຕົວນີ້. ໂອ້ ນາຍບ້ານບ້ານທ່າງ່ອນພີ່ນ້ອງ ເພິ່ນມາຢູ່ວັດກາງເນາະ ວັດບ້ານສີບຸນເຮືອງ. ແຕ່ລະປີໄປວັດປ່າຢູ່ເດ້ ແຕ່ປີນີ້ເຫັນເພິ່ນມາວັດສີບຸນເຮືອງເຮົາ. ຍົກໃສ່ຫົວເດ້ ໃສ່. ໂອ້ ເຮືອໄຟເພິ່ນກໍຕຽມໄວ້ແລ້ວເດ້ພີ່ນ້ອງ ຮຽບຮ້ອຍ. ມື້ແລງນີ້ເພິ່ນກໍຈູດແລ້ວ ມື້ແລງເຮົາມາເບິ່ງ ເພິ່ນກໍຕຽມເຮືອໄຟໄວ້ທາງຈຸດນີ້ເລີຍ ວຽນທຽນມື້ແລງນະ. ໂອ້ ຜູ້ສາວເພິ່ນລວມກຸ່ມກັນຖ່າຍຮູບເຊລຟີ. ວັນທີ 17 18 ເນາະ. ຫຼັງຈາກນັ້ນເຮົາມາຕໍ່ກັນຢູ່ທີ່ວັດປ່າສາມັກຄີທຳ ພີ່ນ້ອງເອີຍ ກໍຢູ່ກັບບ້ານເຖົ້າງອນ. ສ່ວນນີ້ກໍຄືສາລາຕັກບາດຂອງທາງວັດເຮົາ ກໍຍັງເປັນແຕ່ໂຄງເຫຼັກຄືເກົ່າແຫຼະພີ່ນ້ອງເອີຍ ເປັນປີປາຍ 2 ປີແລ້ວ. ມີທີມງານປ້ອງກັນຮັກສາຄວາມສະຫງົບໃຫ້ກັບຜູ້ມາຕັກບາດນີ້ເນາະ ຮັກສາລົດຮັກສາລາ ໃຫ້ນ້ອງກອງຫຼອນປ້ອງກັນ. ດຽວເຮົາຈະເຂົ້າໄປເບິ່ງວິທີຕັກບາດ ກະຄ້າຍໆກັນແຫຼະພີ່ນ້ອງ. ເພິ່ນຈະວາງບາດໄວ້ ແລ້ວກະຜູ້ໃດມາກ່ອນກະໃສ່ກ່ອນ ຜູ້ມາຕາມຫຼັງກະໃສ່ຕາມຫຼັງ ແລ້ວກະເພິ່ນຈະມີຈົວສາມະເນນຢາດນ້ຳ ສວດໃຫ້ເນາະ. ດຽວໄປເບິ່ງກ່ອນດູວ່າວັດນີ້ເພິ່ນຈະມີໂຮງສັດທາ ໂຮງທານບໍ່ຫັ້ນນະ. ຄິດວ່າໜ້າຈະມີສັດທາໂຮງທານຄືກັນ. ຍັງເຫຼືອແຕ່ສີ່ແພັກເນາະ ຕາມທີ່ເຮົາເບິ່ງນີ້ກະຄືຊິບໍ່ທັນໄດ້ພໍ ແຕ່ຮູ້ແຕ່ວ່າບໍ່ທັນໄດ້ພໍເນາະ ສຳລັບສີ່ແພັກເພິ່ນ. ເພາະວ່າເຄີຍຖາມເພິ່ນວ່າຍັງບໍ່ທັນໄດ້ພໍ ເພາະວ່າຈະມຸງ ເພິ່ນຖ້າໃຫ້ມັນຄົບຈຳນວນແລ້ວເພິ່ນຍັງຈະມຸງບາດດຽວ ເພິ່ນວ່າຊັ້ນເດ້ເນາະ. ໂອ້ ຄົນກໍເລີ່ມທະຍອຍມາຫຼາຍແລ້ວພີ່ນ້ອງເອີຍ ສຳລັບຢູ່ວັດປ່ານີ້ເນາະ ວັດປ່າສາມັກຄີທຳ. ຢາກເຂົ້າໄປເບິ່ງຈຸດທີ່ວ່າເພິ່ນໃສ່ບາດ. ຫຼາຍຄົນມາເພິ່ນກໍຈະມານັ່ງຕຽມເພື່ອຈະໃສ່ພານໃສ່ຂັນ ແລ້ວຈະເອົາໄປໃສ່ໃນຈຸດທີ່ວ່າເພິ່ນຕຽມໄວ້ໃຫ້ນີ້. ເພິ່ນຈະວາງບາດວາງຂັນໄວ້ ຂັນໃສ່ບາດ ກໍເປັນລັກສະນະນີ້ເນາະ. ທານກໍເຂົ້າມາທານເດີ ຍັງມີນຳເວລາເນາະ ເພາະວ່າມື້ນີ້ກໍໂອກາດດີ ນາທີທອງທີ່ພີ່ນ້ອງເຮົາຊິໄດ້ ໂອ້ຍ ແກ້ວມະລິ ສາຍບຸນ ເອື້ອຍໃຫຍ່ເຮົາມາພໍດີເຈີເພິ່ນ ແກ້ວມະລິ ຊົງຈັກສິນ ສາຍບຸນ ສາຍບຸນ ງາມຮ້ອຍແຫຼະເອື້ອຍເອີຍ ສຸດຍອດ ສຸດຍອດ ສາຍບຸນປະຈຳບ້ານເຖົ້າງອນເຮົາເນາະ ເອື້ອຍໃຫຍ່ ໃຫ້ມາຮ່ວມໃສ່ບາດຄືກັນ. ຫຼັງຈາກນັ້ນເພິ່ນກໍຈະມາທຳພິທີຢາດນ້ຳຢູ່ທາງຈຸດນີ້ເນາະ ຈະມີຈົວສາມະເນນຄອຍສວດໃຫ້. ຕົງໃດທີ່ວ່າເຕັມແລ້ວເພິ່ນກໍຈະເອົາອອກມາ ຈະມີຜູ້ຄອຍ ຍົກຕົວຢ່າງຄືຖົງຈັ່ງຊີ້ເນາະ ເຕັມແລ້ວເພິ່ນກໍຈະເອົາອອກໄປຕັ້ງໄວ້. ດຽວເຮົາອ້ອມໄປເບິ່ງທາງດ້ານໂຮງທານກ່ອນ ເຫັນແວບໆຢູ່ມື້ກີ້ນີ້. ຮ້ານຄຳພູນທະວີ ເປັນສັດທາເຮັດເຂົ້າປຽກປາ ເຂົ້າປຽກປູ ທ່ານຕູ້ ແລະກະນາງນ້ອຍ ສຳລັບເປັນເຈົ້າພາບເຈົ້າສັດທາໃນມື້ນີ້ຢູ່ຕະຫຼາດບ້ານເຖົ້າງອນເຮົານີ້ເນາະ. ສັດທາກໍມີເຂົ້າປຽກປາ ແລະກະເຂົ້າປຽກປູນຳກັນ. ໂອ້ ຍາວຢຽດເລີຍພີ່ນ້ອງ ຊ່ວງນີ້ພໍດີຈົນໄດ້ຕໍ່ແຖວກັນວະ. ກິນບຸນອີ່ມບຸນ. ໂອ້ ພໍດີຮ້ອນໆເນາະເອື້ອຍເນາະ ຮ້ອນໆ. ເພິ່ນມີສັດທາໂຮງທານ ເຂົ້າປຽກປາ ເຂົ້າປຽກປູ ຮ້ານຄຳ ແມ່ນຢູ່ທາງດ້ານໜ້າຕະຫຼາດເທົາງ່ອນເຮົານີ້ເອງເນາະ ຮ້ານຄຳ ປູນທະວີເພິ່ນເນາະ. ໂອ້ຍ ກິນກ່ອນແຊບໆນີ້ນະ ຖ້ວຍໃຫຍ່. ຫຼັງຈາກໃສ່ບາດແລ້ວເພິ່ນກະມາອຸ່ນທ້ອງກັນ ກິນກັນ. ສຳລັບຮ້ານຄຳ ປູນທະວີ ເປັນເຈົ້າພາບເຈົ້າສັດທາໂຮງທານໃນມື້ນີ້ເນາະ. ໂອ້ ໄດ້ຂາຍດີຢູ່ເດ້ພີ່ນ້ອງ ເຂົ້າປຽກເພິ່ນ. ອີ່ມບຸນກັນຢູ່ດອກ ສຳລັບຮ້ານຄຳເພິ່ນ. ອີ່ມບຸນໄດ້ບຸນຫຼາຍໄປນຳກັນ. ອັນນີ້ໝໍ້ເຂົ້າປຽກເພິ່ນກໍຢູ່ທາງດ້ານນີ້ ໝໍ້ໃຫຍ່ເລີຍ. ທາງສາຍມື ຈຸດຢາດນ້ຳກໍຢູ່ຈຸດນີ້ເນາະ. ເພິ່ນຈະສວດພິທີຢາດນ້ຳນັ້ນເອງ. ຖືວ່າສ້າງໄດ້ສ່ຳໃດ ມື້ນີ້ທີ່ ອີ່ມບຸນ. ໂອ້ ກໍມີ ໂອ້ ໄດ້ຫຼາຍ ສອງລອບແລ້ວເດ້ ເພິ່ນເອົາອອກໄປເນາະ ເຕັມ ມັນຈະເຕັມຖົງຢາງນະ ເພິ່ນຈະອອກໄປເລື້ອຍຢູ່. ທີ່ຖືວ່າເປັນ ມາຫາ ບໍ່ ແມ່ບໍ່ເຫັນໜ້າແລ້ວເນາະ ມື້ອອກພັນສາ ນ້ອງຍັງບໍ່ຕື່ນ ມາເຫັນຄຸນຄ່າ ເຮົາມາແລ້ວເຮົາຈະເຫັນເດີ ຍາດໂຍມເຮົາເບິ່ງກັນເດີ. ເອົານຳທີ່ບັ້ງໄຟ ທຸກຄົນຂໍໂມທະນາບຸນແທນທີ່ມີຄ່າເຫຼືອ ເອົາຜູ້ບ່າວນີ້ນະໃສ່. ຜູ້ບ່າວໃສ່ບາດນີ້ລະບໍ? ຮີບມາ ຮີບມາ ຜູ້ໃດມານະ. ບັນຍາກາດໂດຍລວມຢູ່ທາງວັດປ່າສາມັກຄີທຳ ກະຢູ່ປະມານນີ້ແຫຼະພີ່ນ້ອງ. ຈຸດນີ້ຄືບ້ານທ່າງ່ອນເນາະ ກະຢູ່ປະມານສ່ຳນີ້ໄດ້. ຄລິບນີ້ກໍຈະຈົບໄປກັບບັນຍາກາດຢູ່ທາງວັດປ່ານີ້ແຫຼະພີ່ນ້ອງ. ຜູ້ໄປຜູ້ມາ ຜູ້ເມືອແລ້ວກໍມີ ຜູ້ກຳລັງມາກໍມີເດ້ ໃນເວລານີ້ກໍໄດ້. ກໍຂໍຂອບໃຈ ໃຫ້ຢູ່ດີມີແຮງທຸກຄົນ ລ່ຳລວຍ ທີ່ເຂົ້າມາຮັບຊົມຄລິບວິດີໂອນີ້ເນາະ. ໃຫ້ສຸຂະພາບເຂັ້ມແຂງ ມີຄວາມຜາສຸກໃນຄອບຄົວ ຈະເລີນຮຸ່ງເຮືອງໄປຕໍ່ໜ້າ. ສຳລັບຄລິບນີ້ ຂໍກ່າວຄຳວ່າຂອບໃຈ ສະບາຍດີ. ມານຳຫຼັງ ກໍມາທາງຫຼັງເດີ ເພາະວ່າ